ກາດນີ້ເຮົາກໍມາຮອດແກ້ງພະນອມເຊຈຳພອນແລ້ວພີ່ນ້ອງ ກະໄດ້ມີຫຼາຍໆຄົນພີ່ນ້ອງ. ເພິ່ນຊອກຢູ່ຫາກິນຕາມແມ່ນ້ຳລຳເຊພີ່ນ້ອງ. ທຸກວິທີທາງທີ່ເພິ່ນເຮັດດັກປາ. ໄດ້ບໍ່? ທາງເບື້ອງໃຕ້ກໍມີຫວ່ານແຫ ແລ້ວກໍຕຶກສະດຸ້ງ ຢູ່ທາງໜ້າແກ້ງນີ້ຄືວ່າໂຕ່ງ ເຮັດເປັນກະຕ່ອງ ເປັນແຫງງ ໂຕ່ງສາລະພັດແນວທີ່ຄິດອອກພີ່ນ້ອງ. ນ້ຳນີ້ກໍພໍດີຢັ່ງໃນຫຼັງເຂື່ອນນີ້ກໍໄດ້. ກໍມາຮອດມາເຖິງແລ້ວພີ່ນ້ອງ ຮອດມາເຖິງເຂື່ອນອັນແກ້ງສົບພະນອມເຊຈຳພອນແລ້ວພີ່ນ້ອງ. ກໍພາພີ່ນ້ອງມາຊົມພາບບັນຍາກາດນຳກັນ. ເດັກພີ່ນ້ອງເພິ່ນກຳລັງຕັກເອົາເດ້ ຕັກໄດ້ແລ້ວ. ອັນນີ້ເປັນກະໂຕ່ງ ຫຼັງຈາກເພິ່ນໄປຕຶກຢູ່ຝັ່ງນັ້ນພີ່ນ້ອງ ແລ້ວເພິ່ນກໍຍ່າງມາຝັ່ງນີ້ ເດ້ ນ້ຳກໍພໍດີສ່ຳນີ້ ປາເພິ່ນກໍໄດ້. ນີ້ຊິເປັນທາງໃຕ້ຫ້ວຍໃຕ້ເຂື່ອນພີ່ນ້ອງ ຈາກເບິ່ງໄປພຸ້ນ ມີທັງຕຶກສະດຸ້ງ ມີທັງຫວ່ານແຫ ຝັ່ງນັ້ນກໍເບິ່ງເດີພີ່ນ້ອງ. ເຕັມໄປດ້ວຍຜູ້ຄົນທີ່ມາຊອກຫາກິນ ຫວ່ານແຫເອົາປາ ຕຶກສະດຸ້ງເອົາປາ ຢູ່ໃນແກ້ງພະນອມເຊຈຳພອນແຫ່ງນີ້ເດີພີ່ນ້ອງເດີ.